ເອົາ ສະບາຍດີເຊັ່ນເກົ່າເຊັ່ນເຄີຍເນາະ, ເຮົາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍກັບຊ່ອງອາຈານຕວນສອນຄະນິດສາດເນາະ ຫຼືວ່າເປັນຢູທູບເບີສາຍຮຽນເນາະ. ນ້ອງໆໃດທີ່ເຂົ້າມາຕິດຕາມໃໝ່ກະຢ່າລືມກົດໄລກົດແຊກົດຕິດຕາມເນາະ ໃຫ້ອາຈານເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເອົາ ມື້ນີ້ອາຈານກະຊິມາແກ້ບົດຝຶກຫັດຢູ່ໃນຊັ້ນ ມ.4 ຄືເກົ່າເນາະ, ຢູ່ໃນບົດທີ 1 ທີ່ຍັງຄ້າງຄາບໍ່ທັນສຳເລັດເນາະ. ມື້ນີ້ອາຈານຈະມາແກ້ຢູ່ໃນຂໍ້ທີ 2 ເນາະ 1.2 ຈົງຮ້ອນເນາະ. ຂໍ້ 1.2 ນີ້ມີທັງໝົດນີ້ກະແມ່ນ 30 ຂໍ້ເນາະ, 30 ຂໍ້. ແຕ່ມື້ນີ້ 30 ເນາະ, ມື້ນີ້ຈະແກ້ຢູ່ 10 ຂໍ້ເນາະ, ສຳລັບຄລິບນີ້ຈະແກ້ 10 ຂໍ້ເນາະ. ເອົາ ບໍ່ຫຼາຍຢ່າຫ່າງ ໄປແກ້ກັນເລີຍເນາະ. ເລີ່ມເລີຍ. ແກ້ບົດຝຶກຫັດ. ຕໍ່ເນາະ, ຢູ່ໃນຂໍ້ທີ 1.2 ບາດ ຈົງຮ້ອນ. ເລີ່ມແຕ່ຂໍ້ທີ 1 3 x ກຳລັງ 3 ສ່ວນກັບ 6 x ກຳລັງ 5 ເນາະ. ເຮົາສາມາດແກ້ໄດ້ເນາະ ເທົ່າກັບ 3 x ກຳລັງ 3 ສ່ວນກັບ 6 ໄດ້ມາຈາກ 2 ຄູນ 3 x ກຳລັງ 5 ປ່ຽນເປັນ x ກຳລັງ 3 ຈະໄດ້ x ກຳລັງ 3 ຄູນ x ກຳລັງ 2 ເນາະ. ສະນັ້ນເຮົາສາມາດຕັດໄດ້ເນາະ ຫຼືວ່າຮອນໄດ້ x ກຳລັງ 3 ເບິດໄປເນາະ, 3 ກັບ 3 ເບິດໄປ. ສ່ວນທີ່ເຫຼືອຢູ່ນີ້ມັນມີ 1 ເດີ 1 ເນາະ, 1 ສ່ວນ 2 x ກຳລັງ 2 ຈົບໄປເນາະ ຂໍ້ທີ 1. ມາເບິ່ງຂໍ້ທີ 2. ຂໍ້ທີ 1. ເຮົາມາຕໍ່ຂໍ້ທີ 2 ເນາະ, ຂໍ້ທີ 2 9 u ກຳລັງ 5 ສ່ວນກັບ 3 u ກຳລັງ 6 ເນາະ. ສຳລັບຂໍ້ທີ 2 ຕົວປ່ຽນເປັນ u ເນາະ, 9 ໄດ້ມາຈາກ 3 ຄູນ 3 u ກຳລັງ 5 3 u ກຳລັງ 5 ຄູນກັບ u ເນາະ, ປ່ຽນຈາກກຳລັງ 6 ມາເປັນ 5 ກັບ 1 ເຮົາສາມາດຮອນໄດ້ u ກຳລັງ 5 ເບິດໄປ 3 ເບິດໄປ ຕົວນີ້ຍັງເຫຼືອແຕ່ 3 u 3 ສ່ວນ u ເນາະ. ຈົບ ຕອນນີ້ເນາະ. ເອົາໄປເບິ່ງຂໍ້ໃໝ່ ຂໍ້ທີ 3 14 x ກຳລັງ 3 y ສ່ວນກັບ 21 x ກຳລັງ 2 x ເນາະ y ກຳລັງ 2. ຕົວນີ້ເຮົາສາມາດປ່ຽນໄດ້ 14 ໄດ້ມາຈາກ 7 ຄູນ 2 2 7 14 x ກຳລັງ 3 ຄູປ່ຽນມາເປັນ x ຄູນ x ກຳລັງ 2 ຄູນກັບ y 21 ໄດ້ມາຈາກ 7 ຄູນ 3 x y ຄູນ y ກຳລັງ 2 ປ່ຽນມາເປັນ y ຄູນ y ເນາະ. ເຮົາສາມາດຮອນໄດ້ y ກັບ y ເບິດໄປ ກະ x ກັບ x ເປີດໄປ ແລ້ວກະເຈັດກັບເຈັດເປີດໄປ ສ່ວນທີ່ເຫຼືອແມ່ນເຫຼືອສອງ x ກຳລັງສອງ ສ່ວນກັບ 3y ຈົບໄປກ່ອນເນາະ. ຂໍ້ທີສີ່ ຂໍ້ທີສີ່ ax ບວກກັບ ay ສ່ວນກັບ bx ບວກ by ເທົ່າກັບ ເຮົາສາມາດແຍກ a ອອກເປັນສົມຄູນເນາະ ເພາະວ່າຄົນທີໜຶ່ງກໍມີ a ຜູ້ທີສອງກໍມີ a ສາມາດຈັບ a ອອກເປັນສົມຄູນເນາະ. ເນາະ ເຮົາຈະເຮັດແບບນີ້ເນາະ ເພື່ອໃຫ້ນ້ອງໆເຮົາເບິ່ງງ່າຍເນາະ. ນີ້ກໍມີ a ນີ້ກໍມີ a ຈັບມັນເປັນສົມຄູນ. ນີ້ກໍມີ b ນີ້ກໍມີ b ຈັບມັນເປັນສົມຄູນເນາະ. ຈະໄດ້ເປັນ ຕົວນີ້ ຕົວເຫຼືອເທິງມີ x ກັບ y x ບວກ y x ບວກ y ເນາະ. ຕົວນີ້ກໍແມ່ນ x ບວກ y. ສະນັ້ນເຮົາສາມາດຮອດໄດ້ x ບວກ y x ບວກ y ເບິດໄປ ຕົວເຫຼືອຍັງເຫຼືອ a ກັບ b ຈົບຂ້ອຍເນາະ. ຂໍ້ທີຫ້າ ຂໍ້ທີຫ້າແມ່ນ 20 m ກຳລັງສີ່ n ກຳລັງຫົກ ສ່ວນກັບ 15 m ກຳລັງຫ້າ n ກຳລັງສອງ. ອ້າວ 20 ໄດ້ມາຈາກຫ້າຄູນສີ່ m ກຳລັງສີ່ ແລ້ວກະ n ກຳລັງຫົກ ປ່ຽນມາເປັນ n ກຳລັງສອງຄູນ n ກຳລັງສີ່ ຄຸນລັກສະນະຂອງກຳລັງເນາະ ເພິ່ນຄືກັນ ເອົາກຳລັງຂອງມັນມາບວກກັນເນາະ. 15 ໄດ້ມາຈາກຫ້າຄູນສາມ m ກຳລັງຫ້າ ປ່ຽນມາເປັນ m ກຳລັງສີ່ຄູນກັບ m ແລ້ວກະ m ກຳລັງສອງ ເຮົາສາມາດຮອດໄດ້ບັດ m ກຳລັງສອງເບິດໄປ m ກຳລັງສີ່ເບິດໄປ ຫ້າເບິດໄປ ສ່ວນທີ່ເຫຼືອ ສີ່ n ກຳລັງສີ່ ສ່ວນກັບສາມ m ເນາະ. ເອົາ ຖືວ່າຈົບໄປຂໍ້ນີ້. ເອົາ ຕໍ່ໄປເຮົາມາຕໍ່ຂໍ້ທີຫົກເນາະ. ຂໍ້ທີຫົກ a x ກຳລັງສອງ ລົບກັບ a ກຳລັງສອງ x ສ່ວນກັບ b x ລົບກັບ ab ເນາະ. ເອົາ ເທັກນິກການແກ້ໃນຂໍ້ນີ້ແມ່ນເຮົາສາມາດມາເບິ່ງວ່າພົດທີໜຶ່ງກໍມີ a ພົດທີສອງກໍມີ a ກຳລັງສອງ ຕົວນີ້ມີສອງໂຕເນາະ x ຕົວນີ້ x ກຳລັງສອງ ມີ x ສອງໂຕ ຕົວນີ້ມີ x ໂຕໜຶ່ງເນາະ. ເຮົາສາມາດແຍກໄດ້ a ຄູນກັບ x ຄູນກັບ x ເນາະ ລົບກັບ a ຄູນ a ເນາະ ຄູນກັບ x ເນາະ ສ່ວນກັບຂ້າງລຸ່ມເນາະ ຂ້າງລຸ່ມຕົວນີ້ມີ b ມັນກໍມີ b ເນາະ ເຮົາສາມາດເອົາ b ອອກໄປຄູນໄດ້ ຍັງເຫຼືອ x ລົບ a ເທົ່າກັບ ຕົວນີ້ເຮົາສາມາດແຍກໄດ້ເນາະ ແຍກ a x ອັນນີ້ກໍແຍກ a x ອອກໄປຄູນ ເຮົາຈະໄດ້ a x ຄູນກັບຕົວນີ້ຍັງເຫຼືອ a x ລົບຕົວນີ້ເນາະ ກໍ a ສ່ວນກັບ b x ລົບ a ເນາະ ເຮົາສາມາດຮອດໄດ້ເລີຍ ຍັງເຫຼືອຢູ່ a x ສ່ວນກັບ b ເນາະ. ຈົບໄປແລ້ວ ຂໍ້ທີຫົກ. ຕໍ່ໄປເຮົາຈະມາຕໍ່ຂໍ້ທີເຈັດ. ຂໍ້ທີເຈັດ ມີວ່າ 4x ກຳລັງສອງ ລົບກັບ 8x ສ່ວນກັບ 6x ລົບ 12 ເທົ່າກັບ ໂຕນີ້ ເທັກນິກການແກ້ກໍບໍ່ຍາກເນາະ ໂຕນີ້ 4x ຄູນ x ລົບກັບ 8 ໄດ້ມາຈາກ 4 ຄູນ 2 4 ຄູນ 2 ແລ້ວກໍ x ເນາະ. ທີນີ້ 6x ລົບກັບ 12 ໄດ້ມາຈາກ 6 ຄູນ 2 ເຮົາກໍຈະໄດ້ ໂຕນີ້ແມ່ນເຮົາຈະເອົາ 4x ອອກໄປຄູນ ມັນຈະເປັນ 4 ເນາະ ແລ້ວກໍມີ x ຈະໄດ້ 4x ຄູນກັບ ພາກສ່ວນທີ່ເຫຼືອກໍຄື x ລົບກັບ 2 ສ່ວນກັບ ໂຕນີ້ແມ່ນ 6 6 ສ່ວນກັບ x ລົບ 2 ເຮົາສາມາດເຮົາໄດ້ເນາະ ນີ້ເນາະ ອອກໄປເລີຍ ໂຕນີ້ມັນຈະເທົ່າກັບ 4x ສ່ວນກັບ 6 ມາຮອດນີ້ເຮົາຍັງສາມາດເຮົາໄດ້ອີກເນາະ ໄດ້ມາຈາກ 2 ຄູນ 2 ອອກ 4 ມັນກໍ x ສ່ວນກັບ 6 ໄດ້ມາຈາກ 2 ຄູນ 3 ຍັງເຫຼືອຢູ່ 2x ສ່ວນ 3 ຈົບເນາະ. ຂໍ້ທີ 7 ອັນນີ້ 7. ເອົາ ຕໍ່ໄປເຮົາຈະມາເບິ່ງຂໍ້ທີ 8 ນຳກັນເນາະ ຂໍ້ທີ 8 ຂໍ້ທີ 8 ນີ້ເນາະ ໂຕນີ້ເນາະ ຂໍ້ທີ 8 ເນາະ 1 ສ່ວນ x ບວກກັບ 1 ສ່ວນ y ສ່ວນກັບ 2 ສ່ວນກັບ x ສ່ວນ y ຂໍ້ນີ້ກໍບໍ່ຍາກເນາະ ຂໍພຽງນ້ອງໆຈື່ຫຼັກການບວກເລກສ່ວນເນາະ ເປີດຂ້າງເທິງ ເຮົາຈະເອົາ 1 ຄູນ y ເນາະ ຈະໄດ້ y ບວກກັບ 1 x ຄູນ 1 ໄດ້ x ເນາະ ຈາກຕົວນີ້ຄູນຕົວນີ້ເນາະ ກັນເດີເນາະ ຄູນນີ້ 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 ໄຂວ້ກັນ ແລ້ວເຮົາຈະເອົາ x ຄູນ y ສ່ວນກັບ x y ສ່ວນກັບ 2 x ສ່ວນ y x ຄູນ y ເນາະ ເທົ່າກັບ ຕົວນີ້ຄູຂຽນ ປ່ຽນມາຂຽນເປັນ x ບວກ y ເນາະ ຕົວນີ້ເຮົາສາມາດຮ່ອນອອກໄປໄດ້ເລີຍເນາະ ເອົາ ສ່ວນກັບ 2 ເພາະເປັນຫຍັງຈຶ່ງຮ່ອນເນາະ ນອກຄູນນອກ ໃນຄູນໃນເນາະ ໃນເວລານັ້ນມັນຈະຫານກັນ ຮ່ອນກັນເບິດໄປເນາະ ຂໍ້ນີ້ຈະອອກສ່ຳນີ້ເນາະ. ຂໍ້ທີ 9 ຂໍ້ທີ 9 x a ບວກ b ເນາະ ສ່ວນກັບ 1 ສ່ວນ a ບວກ 1 ສ່ວນ b ເທົ່າກັບ ທາງເທິງ a ບວກ b ຄືເກົ່າ ສ່ວນກັບ ຕົວນີ້ປະຕິບັດການຄູນໄຂວ້ເນາະ ການຂຶ້ນໄປຮ່ວມເລກສ່ວນເນາະ 1 ຄູນ b ໄດ້ b ບວກກັບ a ຄູນ 1 ໄດ້ a ສ່ວນກັບ a ຄູນ b ໄດ້ ab ຕົວນີ້ຈະນຳໃຊ້ການຫານເລກສ່ວນເນາະ ນອກຄູນນອກ ໃນຄູນໃນ ຕົວນີ້ມັນຫານໃຫຍ່ເດີ ຕົວນີ້ເນາະ ຕົວນີ້ a ບວກ b ຕົວນີ້ມັນສ່ວນດ້ວຍ 1 ເນາະ ສ່ວນກັບ b ບວກ a ສ່ວນກັບ ab ເນາະ ເຮົາກໍຈະໄດ້ຕົວນີ້ເນາະ ນອກຄູນນອກ a ບວກ b ຄູນກັບ ab ເນາະ ສ່ວນກັບ ອັນນີ້ຄູນນີ້ເນາະ 1 ຄູນ a ບວກ b ເນາະ ຕົວນີ້ຄູຈະປ່ຽນເປັນ a ບວກ b ເນາະ ຫຼັງຈາກນັ້ນເຮົາສາມາດຮ່ອນໄດ້ເນາະ A ບວກ B ກັບ B ບວກ A ຄືກັນເດີເນາະ. ເຮົາສາມາດປ່ຽນມາແຄ່ A ບວກ B ໄດ້ເນາະ. ຂໍ້ນີ້ຈະອອກຢູ່ A B ຄຳຕອບ. ແລະ ຂໍ້ທີ 10 ເຊິ່ງເປັນຂໍ້ສຸດທ້າຍຂອງຄລິບຕົວນີ້ເນາະ. ທີ 10 ລົບ 1 ບວກກັບ x ກຳລັງ 2 ສ່ວນກັບ 2 ບວກ 1 ສ່ວນ x ບວກກັບ x ເນາະ ລົບ 1 ບວກກັບ x ກຳລັງ 2 ສ່ວນກັບ ຕົວນີ້ເຮົາກໍສາມາດນຳໃຊ້ການຄູນເລກ ການບວກເລກສ່ວນເນາະ. ເຮົາຈະໄດ້ຄືຜົນລວມຕົວນີ້ແມ່ນ x ເນາະ. ມີແຕ່ທາງລຸ່ມເດີ. ເອົາ x ຄູນ 2 ໄດ້ 2x ບວກກັບ 1 ບວກກັບ x ຄູນ x ໄດ້ x ກຳລັງ 2 ສ່ວນກັບ x ເນາະ. ນຳໃສ່ນອກຄູນນອກ ໃນຄູນໃນເນາະ. ມັນຈະປ່ຽນເປັນຂຽນ x ກຳລັງ 2 ລົບ 1 ສ່ວນກັບ x ກຳລັງ 2 ບວກ 2x ບວກ 1 ສ່ວນກັບ x ເນາະ. ຕໍ່ມາລຸ່ມເນາະ ມັນຈະໄດ້ຢູ່ x ກຳລັງ 2 ລົບ 1 ຄູນກັບ x ເນາະ. ນອກຄູນນອກ ໃນຄູນໃນເດີເນາະ. ແລະ ຕົວນີ້ແມ່ນຄູນໃຫ້ 1 ເດີ ຕົວ 1 ສ່ວນ 1 ເນາະ ໃນຕົວຂອງມັນເນາະ. ເຮົາຈື່ໄວ້ເນາະ ຖ້າບໍ່ມີຫຍັງ 1 ສ່ວນ 1 ເດີ ເບິດ 1 ສ່ວນ 1 ເນາະ. ມັນຈະໄດ້ຢູ່ x ກຳລັງ 2 ບວກ 2x ບວກ 1. ຫຼັງຈາກນັ້ນເຮົາມາແຍກສ່ວນຄູນເນາະ x ກຳລັງ 2 x ກຳລັງ 2 ນີ້ເປັນຢູ່ພາກສ່ວນນີ້ເນາະ ມັນຄ້າຍຄືສູດ a ກຳລັງ 2 ລົບ b ກຳລັງ 2 ເທົ່າກັບ a ລົບ b ຄູນ a ບວກ b ເນາະ. ເຮົາສາມາດປ່ຽນໄດ້ເນາະ a ລົບ 1 ຄູນກັບ x ລົບ x ບວກ 1 ຄູນກັບ x ເນາະ ສ່ວນກັບຂ້າງລຸ່ມຕົວນີ້ ເຮົາສາມາດແຍກສ່ວນຄູນໄດ້ ຈະເປັນ x ບວກ 1 ຄູນ x ບວກ 1 ເນາະ. ເອົາ ແລ້ວເຮົາສາມາດຮ່ອນໄດ້ບາດນີ້ x ບວກ 1 ກັບ x ບວກ 1 ເບິດໄປ ກໍຍັງເຫຼືອຢູ່ x ຄູນກັບ x ລົບ 1 ສ່ວນກັບ x ບວກ 1 ເນາະ. ຈົບໄປກ່ອນເນາະ. ຄລິບໜ້າຈັ່ງຕໍ່ເນາະ ຕໍ່ຂໍ້ທີ 11 12 13 ຈົນຮອດຂໍ້ທີ 30 ເນາະ. ສຳລັບຄລິບນີ້ເນາະ ນ້ອງໆໃດທີ່ເຂົ້າມາຮັບຊົມໃໝ່ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງອາຈານຕົວນີ້ເດີເນາະ. ຂໍຂອບໃຈເນາະ ຜູ້ໃດທີ່ຕິດຕາມແລ້ວເນາະ ເພື່ອອາຈານມີກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຄລິບນີ້ຂໍລາໄປກ່ອນເນາະ. ສະບາຍດີ.